ບ່າວບາງນັ້ນນະ ຢາກມາຖາມ FC ທຸກຄົນທຸກທ່ານເນາະ ທີ່ຮັບຊົມເບິ່ງຊ່ອງຢູທູບບ່າວບາງ ຫຼືວ່າເຄີຍໃຊ້ ຫຼືວ່າເຄີຍຊື້ໃຫ້ພີ່ໃຫ້ນ້ອງເນາະ ລາຄາຢູ່ປະເທດໄທນີ້ຕົກຢູ່ລາຄາເທົ່າໃດເນາະ. ເປັນມືສອງຢູ່ປະເທດລາວນີ້ຕົກຢູ່ລາຄາ 43,000 ບາດເນາະ ໃນລາຄາປັດຈຸບັນນີ້ ພໍ່ແມ່ພີ່ນ້ອງ ຖືກຫຼືແພງ ຄອມເມັນມາໄດ້ FC ທຸກຄົນເນາະ. ແລະ ບ່າວບາງຢາກຮູ້ຈັກວ່າລາຄາຢູ່ປະເທດໄທນີ້ ລາຄາມືສອງເທົ່າໃດ ແລະ ລາຄາມືໜຶ່ງເທົ່າໃດ ເປັນລົດປີ 2023 ເດີພີ່ນ້ອງ ໃຜຮູ້ຈັກກໍຄອມເມັນມາໄດ້ເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນທຸກທ່ານນະ. ມື້ນີ້ກະມາພໍ້ກັບບ່າວບາງເນາະ ໃນຊ່ອງຢູທູບບ່າວບາງ ພໍ່ແມ່ພີ່ນ້ອງເນາະ. ກະຢ່າລືມກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວບາງ. ຢ່າລືມຄອມເມັນເດີ ຮັບຊົມຢູ່ໃສແດ່ເນາະ. ມື້ນີ້ບ່າວບາງຈະມາຣີວິວລົດໃຫ້ FC ໄດ້ເບິ່ງ ຄືຢູ່ໃນຂ້າງຕົ້ນນັ້ນແຫຼະ ພໍ່ແມ່ພີ່ນ້ອງ. ດຽວມາເບິ່ງນຳກັນ. ນີ້ພໍ່ແມ່ພີ່ນ້ອງ ອັນນີ້ກໍຄືເປັນລົດໂສມປີ 2023 ເດີ FC ທຸກຄົນ ເປັນລົດປີໃໝ່ໆເລີຍນະເນາະ 23 24 25 ນີ້ເດ ຜ່ານໄປ. ອັນນີ້ກໍຄືອ້າຍເພິ່ນໄດ້ຊື້ລົດເນາະ ຊື້ລົດມາແລ້ວ ເພິ່ນກໍມາແຕ່ໄທໄດ້ ເພິ່ນໄປໆມາໆດອກ ເພິ່ນໄປຫາເງິນຢູ່ໄທເນາະ. ເພິ່ນກໍວ່າເອົາມາຣີວິວໃຫ້ເບິ່ງແດ່ ເພິ່ນວ່ານະ. ວ່າການຣີວິວຂອງບ່າວບາງນີ້ຈະຂະໜາດເລີນະ ຈະເປັນແນວເລີແດ່ ເພິ່ນວ່າ ເອົາໄປຣີວິວເບິ່ງເດີ ເພິ່ນວ່າເນາະ. ບ່າວບາງກໍເລີຍຈັດໄປ ພໍ່ແມ່ພີ່ນ້ອງ ມາຣີວິວໃຫ້ FC ໄດ້ເບິ່ງ. ເພິ່ນວ່າເອົາໄປຣີວິວໃຫ້ FC ບ່າວບາງເບິ່ງແດ່ວ່າຊັ້ນ. ອັນນີ້ເປັນລົດປີ 23 ພໍ່ແມ່ພີ່ນ້ອງເນາະ. ເພິ່ນຊື້ໃນຢູ່ລາຄາຢູ່ລາວກະຕົກຢູ່ 43,000 ເນາະ 43,000 ປະມານ 3 ປີຫຼັງ ພໍ່ແມ່ພີ່ນ້ອງ 3 ປີຫຼັງ 43,000 ເດີ ເພິ່ນຊື້ເນາະ. ເປັນລົດທີ່ນຳເຂົ້າ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຫຼາຍໆຄົນກະຊິວ່າລົດລັກ ລົດອັນນີ້ກະ ອັນນີ້ຄືບ່າວບາງບໍ່ຮູ້ຈັກເນາະ ເພາະວ່າມັນມາຮອດຝັ່ງລາວແລ້ວຫັ້ນນະ. ແຕ່ວ່າເພິ່ນຊື້ມາໃນລາຄາທີ່ບ່າວບາງເວົ້າໄປນະ 43,000 ນັ້ນແຫຼະ. ສະພາບນີ້ໃໝ່ໆ ນ້ອງດາວເລີຍເນາະ. ຕົວນີ້ຄືບ່າວບາງຕ້ອງບອກ FC ກ່ອນເນາະ. ບາງທີ ເອີຍ ບ່າວບາງເລ່ນລົດຄັນໃໝ່ຕະຫຼອດ ບ່າວບາງຫາເງິນມາຈາກໃສວະ. ອັນນີ້ບໍ່ແມ່ນລົດບ່າວບາງເດີເນາະ. ມາເວົ້າສູ່ FC ໄດ້ຟັງໄດ້ຮັບຊົມໄປພ້ອມໆກັນເນາະ. ມາເບິ່ງນຳກັນ ພໍ່ແມ່ພີ່ນ້ອງ. ບາງຄົນ FC ບາງທ່ານເພິ່ນຈະຊື້ໃຫ້ພີ່ໃຫ້ນ້ອງເນາະ ຫຼືວ່າໃຫ້ໝູ່ໃຫ້ເພື່ອນຢູ່ປະເທດລາວເນາະ. ກໍມາເບິ່ງຄລິບນີ້ເລີຍເນາະ. ເປັນລົດປີ 23 ນີ້ມັນກໍຊິເປັນໂຕທັອບເນາະ. ໂຕທັອບນີ້ຈະເປັນລໍ້ແມັກ ພໍ່ແມ່ພີ່ນ້ອງ ນີ້ເປັນລໍ້ແມັກເນາະ. ການໃຊ້ງານ ຫຼືວ່າແບກຂອງໜັກເນາະ ບັນທຸກຂອງໜັກ ຫຼືວ່ານ້ຳໜັກຫຼາຍໆນີ້ ມັນກໍຈະບໍ່ດຸ້ງ ບໍ່ແຕກເນາະ. ນອກຈາກວ່າເຮົາໄປໂຕນຄຸມແຮງໆນະ ມັນຈຶ່ງແຕກເນາະ. ຫຼາຍຢາງນີ້ກໍແມ່ນວ່າຢາງອອກຈາກຮ້ານຍັງບໍ່ທັນໄດ້ປ່ຽນເລີຍເນາະ. ເພິ່ນໃຊ້ຈົນຫຼາຍມັນໝົດແລ້ວເນາະ. ໃຊ້ແບບຄຸ້ມຄ່າແຮງນະທຸກຄົນ. ກໍຕາມການໃຊ້ງານນັ້ນແຫຼະເນາະ. ເພິ່ນໃຊ້ງານບາງທີກໍມັນລູນມັນລອກເນາະ ມັນ 3-4 ປີ 3 ປີ 4 ປີຊິເຂົ້າມານະເນາະ. ແຕ່ວ່າເຄື່ອງຈັກນີ້ຍັງດີ ພໍ່ແມ່ພີ່ນ້ອງ ເຄື່ອງຈັກດີເນາະ. ຈະເປັນສີແດງ ສີແດງດຳເນາະ ຕົວນີ້. ບ່ອນເບາະ ບ່ອນທີ່ໃສ່ອັນນີ້ກະໃຫຍ່ເນາະ ຕົວນີ້ໃຫຍ່ຫຼາຍ. ບ່າວບາງກະຫາກະເຄີຍໄດ້ຈັບຄັ້ງແລກນີ້ແຫຼະເນາະ ທີ່ອ້າຍເພິ່ນໃຫ້ມາຣີວິວນີ້ແຫຼະ. ກະເປັນຄັ້ງແລກເລີຍ ພໍ່ແມ່ພີ່ນ້ອງ ທີ່ໄດ້ຈັບລົດປີ 23 ເນາະ. ຄວາມຝັນກະຢາກໄດ້ກະພຸ້ນແຫຼະ ລົດວິບາກພຸ້ນແຫຼະພີ່ນ້ອງ CRF 300 ພຸ້ນແຫຼະເນາະ ມັນຈັ່ງຂີ່ທາງບ້ານເຮົາສະບາຍນະ. ຕົວນີ້ກໍຄືເພິ່ນລົ້ມນະທຸກຄົນເນາະ ແລ້ວມັນກໍລູນເນາະ ແຕ່ວ່າສີມັນນີ້ຍັງງາມຢູ່ເນາະ ແຕ່ເພິ່ນບໍ່ເຮັດລູນນີ້ນະ. ສີຍັງງາມເນາະ ເປັນລໍ້ແມັກໜ້າຫຼັງເນາະ. ນີ້ຖືວ່າລົດທີ່ຊື້ຢູ່ໃນປະເທດລາວນີ້ ລາຄາກໍສູງພໍສົມຄວນໄດ໋ ພໍ່ແມ່ພີ່ນ້ອງ. ຖ້າຕົກເປັນປີ 23 ແບບນີ້ນີ້ເນາະ ເປັນຖືກຕ້ອງຕາມກົດໝາຍ ມີເອກະສານຮຽບຮ້ອຍນີ້ ຕົກຢູ່ 60,000 ຫຼື 70,000 ປະມານນີ້ເນາະ ຈະເປັນລົດເວບໄອນີ້ນະ. ຖ້າຜູ້ໃດຮູ້ແນ່ເນາະວ່າຢູ່ຝັ່ງລາວນີ້ແມ່ນບໍ່ ລາຄາບ່າວບັງເວົ້າວ່າ 60,000 ຫຼື 70,000 ເນາະ ມີເອກະສານຄົບຖ້ວນເນາະ. ໃຜຮູ້ແນ່ ຫຼືວ່າໃຜເຄີຍຊື້ໃຫ້ພີ່ໃຫ້ນ້ອງ ເປັນສູນຮອນດ້າແທ້ເດີເນາະ ເປັນສູນຮອນດ້າແທ້ ໃຜຮູ້ຈັກແນ່ກໍຄອມເມັນມາໄດ້ FC ທຸກຄົນເນາະ ເພື່ອວ່າເປັນແນວທາງເນາະ ເປັນແນວທາງໃຫ້ຜູ້ທີ່ຢາກໄດ້ ໃຫ້ຜູ້ທີ່ຢາກຊື້ໄປໃຊ້ຫັ້ນນະ ເນາະ. ນີ້ກໍມີກະຕ່າ ມີແວ່ນ ອອກມາຈາກສູນກໍຊິປະມານນີ້ເລີຍເນາະ. ກໍຄັ້ງນີ້ນີ້ປົກກະຕິ ຄັ້ງນີ້ບໍ່ມີຫຍັງເກີດຂຶ້ນ FC ທຸກຄົນ ນີ້ເນາະ. ກໍເປັນດິສເບຣກເນາະ ດິສເບຣກສວຍງາມເລີຍເນາະ ນີ້ເຫັນບໍ່ ປົກກະຕິເນາະ. ກໍຕາມການໃຊ້ງານ ເພິ່ນໃຊ້ງານມາດົນເພິ່ນວ່ານະ. ແຕ່ຖ້າວ່າຢູ່ປະເທດໄທນີ້ ບ່າວບັງກໍບໍ່ຮູ້ຈັກເດ້ວ່າລາຄາອອກຫ້າງ ຫຼືວ່າລາຄາແບບຊື້ສົດຈ່າຍສົດ ມີເອກະສານພ້ອມໂອນພ້ອມ ມີເຫຼັ້ມມີຫຍັງນີ້ ມັນຊິຕົກຢູ່ໃນລາຄາເທົ່າໃດໂຕນີ້ເນາະ. ໂຕນີ້ບ່າວບັງບໍ່ຮູ້ຈັກເດີ. ທ່ານໃດທີ່ຮູ້ຈັກເນາະ ຮູ້ຈັກກ່ຽວກັບລົດນະ ເລື່ອງລາຄາລົດປີ 23 ໂຕທັອບເນາະ ເຄີຍໃຊ້ ຫຼືວ່າເຄີຍຊື້ໃຫ້ພີ່ໃຫ້ນ້ອງ ຫຼືວ່າເຄີຍເອົາມາໃຊ້ ພໍ່ແມ່ພີ່ນ້ອງເນາະ ບອກມາແດ່ເດີວ່າລາຄາມັນເທົ່າໃດຢູ່ປະເທດໄທເນາະ. ຖ້າວ່າຢູ່ປະເທດລາວເປັນມືສອງ ບໍ່ມີເອກະສານເນາະ ໂຕນີ້ກໍຕົກຢູ່ລາຄາ 43,000 ແຕ່ວ່າດຽວນີ້ກໍລາຄາມັນກໍໜ້າຈະລົງແລ້ວເນາະ ປະມານຢູ່ 30,000 39,000 35,000 ນີ້ໄດ້ເນາະ. 39,000 ນີ້ຖືວ່າງາມສຸດເລີຍແຫຼະເນາະ ຈະປະມານນີ້. ອ້າວ ຖ້າຖາມວ່າຢູ່ປະເທດລາວເຮົານີ້ ເປັນຫຍັງຕ້ອງໃຊ້ລົດທີ່ບໍ່ມີເອກະສານເນາະ ກໍຄືລົດທີ່ມີເອກະສານນີ້ລາຄາມັນກໍຈະສູງເນາະ ເງິນທີ່ຫາມາໄດ້ມັນກໍຈະບໍ່ຄຸ້ມນະ ພໍ່ແມ່ພີ່ນ້ອງເນາະ. ບໍ່ຄຸ້ມຄືແນວໃດ? ບໍ່ຄຸ້ມຕໍ່ເຮົາໃຊ້ງານນັ້ນແຫຼະເນາະ. ອັນນີ້ກໍເອົາໃຊ້ຕາມບ້ານຕາມຊ່ອງ ບໍ່ໄດ້ເຂົ້າຢູ່ໃນເມືອງໃນນາອີ່ສັງ ພໍ່ແມ່ພີ່ນ້ອງເນາະ. ໂຕນີ້ຄືລົດທີ່ມືສອງ ພໍ່ແມ່ພີ່ນ້ອງ ມືສອງຝັ່ງລາວເນາະ ກໍຢູ່ໃນລາຄາ 43,000 ເນາະ ເພິ່ນຊື້ໃນຕອນນັ້ນເນາະ. ໃນປັດຈຸບັນນີ້ກະລົດມັນກະໜ້າຈະລົງລາຄາແລ້ວແຫຼະ ປະມານຢູ່ 35,000 ຫຼື 39,000 ເນາະ ຢູ່ໃນລາຄານີ້ເນາະ. ນີ້ ຖ້າຜູ້ໃດຮູ້ແນ່ເນາະ ແລ້ວກະບ່າວບັງກໍຍັງຮູ້ຈັກຄືກັນວ່າ ຢູ່ປະເທດໄທນີ້ນະ ລົດລາຄາມືສອງ ທີ່ວ່າເພິ່ນໃຊ້ງານມາແລ້ວເນາະ ໃຊ້ງານເປັນປີສອງປີ ແລ້ວເພິ່ນຢາກຂາຍປະມານນີ້ ມັນເລີ່ມຕົ້ນຢູ່ທີ່ລາຄາເທົ່າໃດເນາະ ປີ 23 ພໍ່ແມ່ພີ່ນ້ອງເນາະ. ຖ້າວ່າມາຂາຍຢູ່ປະເທດລາວນີ້ ໄດ້ດີບໍ່? ມັນກະໄດ້ດີຢູ່ ພໍ່ແມ່ພີ່ນ້ອງ ເພາະວ່າສ່ວນຫຼາຍຄົນລາວເຮົາກະນິຍົມກັນໃຊ້ລົດແບບນີ້ເນາະ. ເວັບໄອນີ້ຖືວ່າເປັນທີ່ນິຍົມຂອງຊາວບ້ານ ຫຼືວ່າແມ່ຄ້າ ຫຼືວ່າເພິ່ນເອີ້ນວ່າລົດຊື້ແກງພຸ້ນນະເນາະ ລົດບ້ານໆ ພໍ່ແມ່ພີ່ນ້ອງ ເປັນການໃຊ້ງານທີ່ທົນທານເລີຍແຫຼະເນາະ. ອັນນີ້ເພິ່ນໃຊ້ງານມານີ້ກໍດົນສົມຄວນເດ້ ນີ້ເປັນໂຊກເປັນອັນນີ້ກໍຈົນເກົ່າແມງຈົນເກົ່າ ເພິ່ນບໍ່ຄ່ອຍໄດ້ລ້າງດອກເນາະ. ເພິ່ນປະໃຫ້ພໍ່ເພິ່ນຂີ່ ພໍ່ເພິ່ນກໍຜູ້ເຖົ້າແລ້ວເນາະ ເພິ່ນບໍ່ຄ່ອຍໄດ້ວົນນຳລົດດອກ ສ່ວນຫຼາຍກໍຍ່າງຫັ້ນແຫຼະ ຄົນບ້ານເຮົານະ. ເວົ້າເລື່ອງລົດເລື່ອງລາງນີ້ ໄດ້ຂີ່ກໍຕ້ອງມີນ້ຳມັນມັນແຫຼະເນາະ. ອັນນີ້ກໍຄືເພິ່ນຊື້ໃຫ້ພໍ່ເພິ່ນໃຊ້ເນາະ. ບ່າວບັງກໍເລີຍເອົາມາຣີວິວໃຫ້ FC ໄດ້ເບິ່ງໄດ້ຊົມນຳກັນເດີ. ອັນນີ້ຈະເປັນກະແຈຂອງມັນເນາະ ກະແຈຂອງມັນຈະມີຕົວ L ເນາະ ຕົວ L ອອກມານຳ ກໍຄືອອກມາຈາກສູນເພິ່ນວ່າ. ໜ້າຈະມີສອງດອກບໍ່ ຖ້າເປັນນ້ອງດາວນີ້ສອງດອກນະ FC ທຸກຄົນ. ບ່າວບັງກໍບໍ່ໄດ້ເຈາະເລິກເຂົ້າໄປອີກເນາະ ເພາະວ່າບ່າວບັງກໍບໍ່ມີຄວາມຮູ້ທາງດ້ານນີ້. ເປັນຫຍັງບ່າວບັງຈຶ່ງເອົາມາເວົ້າ ຖ້າບໍ່ມີຄວາມຮູ້? ບ່າວບັງກໍຢາກໃຫ້ FC ໄດ້ເບິ່ງໄດ້ຊົມນຳກັນເນາະ ເພື່ອເປັນແນວທາງເນາະ. ແລ້ວກະບ່າວບັງກໍຍັງມີຄວາມຮູ້ວ່າ ໃຜເຄີຍໃຊ້ແດ່ ແລ້ວກະໃຜທີ່ເຄີຍຊື້ເນາະ ລາຄາຢູ່ປະເທດໄທ ຄືບ່າວບັງໄດ້ເວົ້າໄປຫັ້ນແຫຼະ ວ່າມັນລາຄາເທົ່າໃດເນາະ ລາຄາສູງບໍ່ ຫຼືລາຄາຕ່ຳເນາະ. ອັນນີ້ເປັນຖັງນ້ຳມັນເດີ ຖັງນ້ຳມັນຈະຢູ່ຂ້າງຫຼັງເນາະ ຕົວນີ້ ຖັງນ້ຳມັນຈະຢູ່ນີ້ເນາະ. ເຕັມຖັງນີ້ໜ້າຈະຢູ່ປະມານຢູ່ແສນປາຍໆ ນີ້ກໍເຕັມແລ້ວເນາະ ເພາະຖັງກໍບໍ່ໄດ້ໃຫຍ່ດອກ. ບ່າວບັງກໍບໍ່ຮູ້ວ່າຊິເບິ່ງຢູ່ໃສເນາະ ວ່າມັນເຕັມນີ້ຈັກລິດຈັກລິດຫັ້ນນະເນາະ. ເຂັມໄມນີ້ເປັນໄມອັນນັ້ນເນາະ ເປັນໄມສາຍ ບໍ່ແມ່ນໄມດິຈິຕອນ. ແລ້ວກະເຂັມນ້ຳມັນກໍຈະຢູ່ຕົງນີ້ເນາະ ກະຄືກັບລົດປີ 20 ເນາະ ລົດປີ 20 ກະຖ້າເປັນໄມຊາຍນີ້ຈະແບບນີ້ໝົດທຸກຄົນ ນີ້ມີເຂັມອັນນີ້ເນາະ. ຖ້າເປັນໄມດິຈິຕອນນີ້ກໍຈະແບບໜຶ່ງອີກເນາະ ດຽວບ່າວຫວັງຈະຫາລົດມາຣີວິວໃຫ້ເບິ່ງເນາະ ໄມດິຈິຕອນແບບໃດເນາະ. ຕົວນີ້ຄືເປັນໄມຊາຍເດີທຸກຄົນເດີ ນີ້ເປັນໂສມປີ 23 ກໍຊິປະມານນີ້ເນາະ. ອັນນີ້ເປັນລົດປີ 23 ເນາະ. ການໃຊ້ງານນີ້ກໍໄດ້ເນາະ ເປັນລົດບ້ານໆນັ້ນແຫຼະທຸກຄົນ. ບາງຄົນກໍເຫັນເພິ່ນເອົາໄປຕິດຊາເລັງພຸ້ນໃດເນາະ ເຫັນແຕ່ຢູ່ປະເທດໄທດອກເນາະ. ປະເທດລາວນີ້ສ່ວນນ້ອຍທີ່ຈະເອົາໄປຕິດເປັນຊາເລັງເນາະ ສ່ວນຫຼາຍຈະເຫັນຢູ່ໃນປະເທດໄທເນາະ ກໍຄືເພິ່ນໄດ້ເອົາໄປໃຊ້ແບບບັນທຸກແກ່ເນາະ ຫຼືວ່າເປັນລົດທີ່ເພິ່ນເອີ້ນວ່າແນວໃດເກາະ ສົ່ງແກັບສົ່ງອີ່ຫຍັງນະທຸກຄົນ ສົ່ງອາຫານອີ່ຫຍັງຕ່າງໆເນາະ ຈະປະມານນີ້ເລີຍ. ນີ້ບ່າວບັງກໍຈະມາຣີວິວໃຫ້ເບິ່ງປະມານນີ້ເດີ FC ທຸກຄົນເນາະ. ກະຂອບໃຈຂອບຄຸນ FC ທຸກຄົນແຫຼະທີ່ຮັບຊົມເບິ່ງເນາະ ຕັ້ງແຕ່ຕົ້ນຈົນຈົບເນາະ. ໃຜຢາກຮູ້ຈັກກ່ຽວກັບລົດແບບນີ້ແດ່ກໍສອບຖາມມາໄດ້ເນາະ. ການເປືອງນ້ຳມັນບໍ່ ມັນກະບໍ່ເປືອງປານໃດພໍ່ແມ່ພີ່ນ້ອງ. ຖ້າຕີເປັນລິດກະ ບ່າວບັງກະໄລ່ບໍ່ຖືກເນາະ ເພາະວ່າສ່ວນຫຼາຍແຖວບ້ານເຮົານະ ຈະໃຊ້ແບບຂາຍເປັນແກ້ວເນາະ ບໍ່ໄດ້ຊື້ແບບເປັນລິດແຖວຮ້ານເນາະ. ຖ້າວ່າເຕີມເປັນລິດກະ ອັນນີ້ຈະຢູ່ປະມານຢູ່ 100 ບາດນີ້ເຕັມເນາະ 100 ບາດເຕັມຖັງພໍ່ແມ່ພີ່ນ້ອງ. 60-70 ພັນນີ້ແຫຼະເຕັມຖັງເນາະ ບໍ່ຮອດແສນດອກ ປະມານນີ້. ເອົາ ຄລິບໜ້າພໍ້ກັນໃໝ່ເດີພໍ່ແມ່ພີ່ນ້ອງເດີ. ຄລິບນີ້ກໍບ່າວບັງກໍມາຣີວິວໃຫ້ເບິ່ງສ່ຳນີ້ເນາະ ເປັນລົດເວບໄອປີ 23 ເນາະ. ໃຜເຄີຍໃຊ້ ໃຜເຄີຍຊື້ໃຫ້ພີ່ໃຫ້ນ້ອງໃນລາຄາເທົ່າໃດກໍຄອມເມັນມາໄດ້ເນາະ. ດຽວບ່າວບັງຈະເຮັດຄລິບອອກມາຕອບຄຳຖາມ FC ທຸກຄົນທຸກທ່ານ. ຂອບພະຄຸນຄັບ.